ລິບນີ້ອາດມີພາບສຽງ ຫຼື ເນື້ອຫາທີ່ບໍ່ເໝາະສົມ ເດັກໆ ນ້ອງໆ ໜູໆ ຮັບຊົມເພື່ອຄວາມບັນເທີງເທົ່ານັ້ນ. ບາງສິ່ງບາງຢ່າງທີ່ທຳຂຶ້ນມາເປັນແຄ່ການສະແດງເທົ່ານັ້ນ. ໂປດໃຊ້ວິຈາລະນະຍານໃນການຮັບຊົມດ້ວຍເດີ. ສະບາຍດີຊາວລາວເຊື້ອສາຍດາວໄທແຄນທຸກຄົນອີກແລ້ວເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງເຊນບ້ານແດງຄືເກົ່າເນາະ. ໂອເຄ ຄລິບນີ້ເຮົາຊິພາມາຈັດແກນລໍ້ພອດ ແລ້ວກະນັອດຈັບໂຊກພອດ ແລ້ວກະດຸມຍໍ້ລາງໃໝ່ ແລ້ວກະຂຶ້ນລາງໃໝ່ເນາະ. ກໍຄືບາດນີ້ຈັດເປັນລາງຂອບ 1.2 ເນາະ. ແຕ່ກ່ອນແມ່ນ 1.4 ເນາະ ຂອບມັນຈະໃຫຍ່ເນາະ. ບາດນີ້ເຮົາມາຈັດໃໝ່ເນາະ ຈັດເປັນຂອບ 1.2 ແລ້ວກະພ້ອມແບບປ່ຽນລໍ້ໃໝ່ເລີຍເນາະ ແລ້ວກະປ່ຽນຢາງໃໝ່ ແບບໃໝ່ທຸກຢ່າງເນາະ. ດຸມຍໍ້ໃໝ່ພ້ອມເນາະ ແລ້ວກະດຸມໜ້າໃໝ່ພ້ອມເນາະ. ດຸມໜ້າເຈາະໃໝ່ກໍຄືດຸມດຳຫັ້ນແຫຼະ ດຳໜ້າເຈາະໃໝ່ເນາະ. ໂອເຄເນາະ ເຮົາຂຶ້ນແບບໃໝ່ເບິດທຸກຢ່າງເລີຍເນາະລອບນີ້. ແລ້ວກະຈັດແກນລໍ້ພອດອີກເນາະ ແກນລໍ້ພອດ ແລ້ວກະແກນສະວິງອາມພອດເນາະ. ໜ້າຫຼັງແບບຄົບ ໂອ້ໂຫ ເຕັມລະບົບລອບນີ້. ໂອເຄເນາະ ກ່ອນອື່ນໝົດກະຂໍຂອບໃຈຮ້ານ 46 ດີເຈເນາະ ທີ່ເພິ່ນສະປອນເຊີໃຫ້ເຮົາຫຼາຍຢ່າງແລ້ວເນາະ. ຂອບໃຈຫຼາຍໆເນາະ ຮ້ານ 46 ດີເຈ ເຣດຊິງເນາະ. ໂອເຄ ມາ ດຽວເຮົາໄປເບິ່ງກັນເລີຍເນາະວ່າເພິ່ນສະປອນເຊີຫຍັງແດ່ໃຫ້ເຮົາເນາະ. ໂອເຄ ມາ ດຽວຫັນກ້ອງໃຫ້ເບິ່ງເນາະ. ໂອເຄເນາະ ກ່ອນຊິໄປເບິ່ງ ຢ່າລືມກົດໄລ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ເຮົາໃນຄລິບຕໍ່ໄປເນາະ. ຕອນນີ້ຄລິບຂອງເຮົາກໍຮອດ 20,000 ຊັບເປັນທີ່ຮຽບຮ້ອຍເນາະ. ໂອເຄ ຄລິບ 20,000 ຊັບແລ້ວ ດຽວອີພີໜ້າເຮົາມາສັ່ງດີມມາຈັດເນາະ ກໍຄືແບບສັ່ງລົດດີຫັ້ນແຫຼະມາປັ້ນໃໝ່ເນາະ. ໂອເຄ ມາ ດຽວຄລິບນີ້ເຮົາມາຈັດແກນລໍ້ພອດໃໝ່ ແລ້ວກໍຂຶ້ນລາງແບບໃໝ່ທຸກຢ່າງເນາະ. ຄລິບນີ້ເຮົາຊິບໍ່ອັນນັ້ນຫຼາຍເນາະ ແບບວ່າຄລິບນີ້ເຮົາກໍໄດ້ເປີດກ້ອງຄົນດຽວ ເອີຍ ເປີດຄລິບຄົນດຽວເນາະ ເພາະວ່າຕາກ້ອງເຮົາຊ່ວງນີ້ບໍ່ວ່າງເນາະ ເພິ່ນໄປແບບຮອດຍາມໄຮ່ຍາມນາແລ້ວເນາະ ເພິ່ນກໍໄປໄຮ່ໄປນາແລ້ວ. ໂອເຄ ຂ້ອຍອາດຈະເວົ້າໄວໜ້ອຍໜຶ່ງເນາະ ເພາະວ່າເປັນຄົນເວົ້າໄວຫັ້ນນະທ່ານຜູ້ຊົມ. ໂອເຄ ມາ ດຽວເຮົາມາເບິ່ງລົດກັນເລີຍເນາະ ເພື່ອບໍ່ເປັນການເສຍເວລາ. ໄປ ນີ້ເນາະ ລົດຂອງເຮົາກໍໄດ້ຕັ້ງຂາຕັ້ງ ເອີຍ ຕັ້ງສະແຕນເລດຂຶ້ນຮຽບຮ້ອຍເນາະ. ນີ້ ຄລິບນີ້ຈະພາມາຈັດຫຼາຍຢ່າງນີ້ເນາະ. ນີ້ແວບໆແລ້ວ ເຫັນແລ້ວ ນີ້ ຈັດໃໝ່ທຸກຢ່າງທ່ານຜູ້ຊົມ. ນີ້ ດຸມໜ້າດຸມຫຼັງເນາະ ລໍ້ໃໝ່ ພື້ນຊີ້ໃໝ່ ຢາງໃໝ່ ທຸກຢ່າງເນາະ ສະເຕີໃໝ່ພ້ອມເນາະ. ແລ້ວກັນສະວິງອາມກໍເປັນສະວິງອາມເກົ່າຫັ້ນແຫຼະ ທີ່ຮ້ານ 46 ດີເຈ ສະປອນເຊີໃຫ້ເຮົາເນາະ. ແຕ່ວ່າເຮົາຖອດອອກມາເຮັດສີໃໝ່ເນາະ ກໍຄືເຮົາຖອດອອກມາເກັບສີໃໝ່ເນາະ ເພາະວ່າຕອນນັ້ນມັນເປັນງານດິບເນາະ ເຮົາກໍເລີຍມາເກັບສີແບບອາມໂຕນີ້ຂອງເຮົາເນາະ. ນີ້ ເປັນສີບອນເນາະ. ນີ້ ເຮົາກໍໄດ້ເກັບສີເປັນທີ່ຮຽບຮ້ອຍເນາະ. ນີ້ ເຫັນບໍ່ ນຽນໆເລີຍທ່ານຜູ້ຊົມ. ນີ້ ນີ້ເນາະ ເກັບສີຮຽບຮ້ອຍ. ນີ້ ນີ້ເນາະ ເປັນອາມຂອງ MK Racing ເນາະ. ນີ້ ເກັບສີຮຽບຮ້ອຍແລ້ວ. ນີ້ ສີມັນກະງາມໆແບບນີ້ເລີຍເນາະ. ນີ້ ອັນນີ້ກໍທໍ່ລັນເນາະ ອັນນີ້ເຮົາກໍເຮັດສີຮຽບຮ້ອຍ. ໂອເຄ ທຸກຢ່າງໃນລົດນີ້ເຮົາເຮັດສີເອົາຈົນເບິດເນາະ. ຄລິບນີ້ເຮົາກໍຈະເວົ້າຫຼາຍໜ້ອຍໜຶ່ງເນາະ ເພາະວ່າອະທິບາຍຫຼາຍຢ່າງເນາະ. ຄລິບນີ້ເຮົາບໍ່ມີຕາກ້ອງເນາະ ເຮັດຄົນດຽວເຮົາ. ຄລິບນີ້ເຮົາມາຈັດດຸມໜ້າໃໝ່ ດຸມຫຼັງໃໝ່ ດຸມຍໍ້ໃໝ່ຊະດ້ວຍ. ນີ້ ດຸມຍໍ້ຫຼັງໃໝ່ເນາະ ໜ້າຫຼັງໃໝ່ທຸກຢ່າງເນາະ ຢາງກໍຢາງໃໝ່ຮຽບຮ້ອຍເນາະ. ມາ ດຽວເຮົາມາເບິ່ງແກນລໍ້ພອດຂອງເຮົາກ່ອນ. ດຽວເບິ່ງອາມກ່ອນອັນນີ້ເນາະ ເຮົາເຮັດສີໃໝ່ຮຽບຮ້ອຍເນາະ. ອາມຂອງເຮົາເກັບສີໃໝ່ ແລ້ວກໍເຮົາຊິປະກອບເຂົ້າພ້ອມກັນເລີຍເນາະ. ເຮົາຈະປະກອບເອົາເຂົ້າພ້ອມກັນເລີຍເນາະ ເພື່ອບໍ່ເປັນການເສຍເວລາເນາະ. ເຮົາກໍໄດ້ຖອດອອກມາຮຽບຮ້ອຍແລ້ວ. ນີ້ ທໍ່ລັນຂອງເຮົາອັນນີ້ ເຢັດ. ຫຼາຍຄົນສົງໄສເນາະວ່າ ເວລາເຮົາເຮັດສີເອົາເນາະ ເຮັດສີເອງບາດນີ້ມັນຊິລອກບໍ່ນີ້ເນາະ. ໃຫ້ເບິ່ງເລີຍເນາະ ບໍ່ລອກເນາະ. ນີ້ ເຫັນບໍ່ ເງົາແງບຄືເກົ່າເນາະ. ນີ້ ເຫັນບໍ່ ບໍ່ລອກເນາະ. ອັນນີ້ເຮົາຂີ່ໃຊ້ງານແລ້ວເນາະ ຂັບໃຊ້ງານເບິ່ງແລ້ວເນາະ ບໍ່ລອກເນາະ. ປົກກະຕິໝົດທຸກຢ່າງເນາະ ບໍ່ມີຮອຍລອກຮອຍຫຍັງເນາະ ຖ້າເຮັດຕາມຂ້ອຍເນາະ. ເພາະວ່າຂ້ອຍເອົາສີດຳດ້ານລອງພື້ນເນາະ ມັນກໍເລີຍທົນຄວາມຮ້ອນດີກວ່າເນາະ. ແນະນຳໃຫ້ເອົາສີດຳເດີ ສີດຳດ້ານຮອງພື້ນເນາະ ມັນຈັ່ງທົນຄວາມຮ້ອນເນາະ. ນີ້ ແບບນີ້ເລີຍເນາະ ນີ້ ເງົາໆແບບນີ້ເລີຍ ບໍ່ລອກແນ່ນອນເນາະ ສີ. ໂອເຄ ມາ ດຽວເຮົາປະທໍ່ໄວ້ກ່ອນ ແທນແທນແທນ. ນີ້ ມາ ເຮົາເບິ່ງ ດຶນໆໆໆ ດຽວເບິ່ງນັອດພອດຂອງເຮົາເນາະ. ນັອດພອດຂອງເຮົາກໍຄືເຮົາໄດ້ແກະອອກມາແລ້ວເນາະ ແກະອອກມາລອງແລ້ວເນາະ ລອງເບິ່ງແລ້ວວ່າໃສ່ໄດ້ບໍ່ ມັນຫຍັງບໍ່ເນາະ ເຮົາລອງເບິ່ງແລ້ວເນາະ. ນີ້ເນາະ ອັນນີ້ເຮົາໃສ່ເບິ່ງແລ້ວເນາະ. ນີ້ ມັນກະມີຮອຍນ້ຳມັນເຄື່ອງເນາະ ເພາະວ່າເຮົາສົບລອງເບິ່ງເນາະ. ມາ ດຽວເຮົາລອງສົບອີກເທື່ອໜຶ່ງເນາະ. ອັນນີ້ເຮົາສົບແລ້ວເນາະ ອັນນີ້ ດຽວ ພໍດີບໍ່? ນີ້ເນາະ ພໍດີເລີຍທຸກຢ່າງ. ເຮົາລອງສົບແບບນີ້ແລ້ວເນາະ ມັນກໍເລີຍມີຄາບນ້ຳມັນເນາະ. ນີ້ເນາະ ເອີຍ ໂອເຄເນາະ ເຮັດມືດຽວມັນກໍເລີຍແບບ ມັນກໍເລີຍຫຍຸ້ງຍາກໜ້ອຍໜຶ່ງເນາະ ເຈົ້າ. ເຮົາເຮັດມືດຽວເນາະ. ນີ້ເນາະ ເຮົາລອງສົບເບິ່ງເນາະ ມັນກໍໂອເຄເນາະ ເຂົ້າກັນໄດ້ສະບາຍເລີຍ. ເຮົາລອງເອົາມາສົບເບິ່ງຄູ່ອັນເລີຍເນາະ. ນີ້ເຮົາແກະອອກມາຖອດສົບເບິ່ງ ລອງເບິ່ງຄູ່ອັນເນາະ. ນີ້ ນີ້ເນາະ ສົບເບິ່ງແກນລໍ້ທຸກອັນເນາະ ແບບເຮົາເຊັກເບິ່ງເນາະ ເຊັກເບິ່ງຄວາມລະອຽດຂອງມັນວ່າມັນເອົາເຂົ້າໄດ້ບໍ່ ມັນຫຍັງບໍ່ເນາະ. ນີ້ ອັນນີ້ເປັນແກນລໍ້ໜ້າເນາະ ໂຕນີ້. ອັນນີ້ເຮົາກໍລອງເລີຍເນາະ ລອງສົບເບິ່ງເນາະ ໂຕນີ້ເນາະ. ດຽວຫັນໃຫ້ເບິ່ງ ເອີຍ ຫັນເຂົ້າໂຕນີ້ເນາະ ຫັນອອກ. ດຽວລອງສົບໃຫ້ເບິ່ງເນາະ ເປະໆເລີຍເນາະທ່ານຜູ້ຊົມ. ນີ້ຈ້ະ ນີ້ ອໍ ໃຊ້ມືດຽວ ຂໍອະໄພນຳເນາະ ບາງຄົນບໍ່ສະດວກນີ້ເນາະ. ໂອເຄ ມາ ກ່ອນອື່ນໝົດກໍຂໍຂອບໃຈຮ້ານ 46 ດີເຈ ເຣດຊິງ ອີກເທື່ອໜຶ່ງເນາະ ທີ່ສະປອນເຊີໃຫ້ເຮົາເດີ. ນີ້ເນາະ ຮ້ານ 46 ດີເຈ ໄດ້ສະປອນເຊີອາມເນາະ. ນີ້ເປັນສະວິງອາມຂອງ MK ເຣດຊິງ ເນາະ. ນີ້ ສະວິງອາມໂຕນີ້ເນາະ ແລ້ວກະຊິມີແກນລໍ້ພອດເນາະ. ນີ້ແກນລໍ້ພອດ ຫຼັງ ແລ້ວກະໜ້າ ແລ້ວກະນີ້ເນາະ ອີກອັນໜຶ່ງເນາະ ນີ້ ໃຊ່ປະ ນີ້ເນາະ ອັນນີ້ເປັນແກນສະວິງອາມເນາະ ສະວິງອາມໂຕນີ້. ໂອເຄ ແລ້ວກະມີນັອດພອດເນາະ ນີ້ ນັອດພອດ ພອດແທ້ເນາະ ເປັນນັອດພອດຈັບໂຊກຫຼັງລົດເນາະ. ນີ້ເນາະ ນີ້ເລີຍເນາະ ສະຕິກເກີ ນີ້ເນາະ ສະຕິກເກີຂອງອາມເນາະ ນີ້ MK ເຣດຊິງ ເນາະ ນີ້. ໂອເຄເນາະ ກ່ອນອື່ນໝົດກໍຂໍຂອບໃຈຮ້ານ 46 ດີເຈ ເຣດຊິງ ເນາະ ເພິ່ນໄດ້ສະປອນເຊີໃຫ້ເຮົາຫຼາຍຢ່າງແລ້ວເນາະ. ເພິ່ນໄດ້ສະປອນເຊີອາມເນາະ ນີ້ເປັນອາມຂອງ MK ເຣດຊິງ ເນາະ ນີ້ MK ເຣດຊິງ ເນາະ ເປັນອາມຍົນຖອຍຫູເນາະ ນີ້ສວຍໆເລີຍ. ແລ້ວກະຊິມີນີ້ເນາະ ແກນລໍ້ພອດທາງໜ້າເນາະ ເພິ່ນສະປອນເຊີໃຫ້ເນາະ ແລ້ວກະແກນລໍ້ພອດທາງຫຼັງເນາະ ນີ້ ແລ້ວກະແກນສະວິງອາມພອດເນາະ ແລ້ວກະຊິເປັນນັອດຈັບໂຊກເນາະ ນີ້ນັອດໂຕນີ້ເນາະ ນັອດຈັບໂຊກເນາະ ແກນພອດ ເອີຍ ເປັນນັອດພອດຄືກັນເນາະ ເນາະ. ສຳລັບຄົນສັ່ງອາມເນາະ ຈະໄດ້ສະຕິກເກີ MK ເຣດຊິງ ໜຶ່ງແຜ່ນ ແລ້ວກະຊິໄດ້ໂຕນີ້ອີກເນາະ ໜຶ່ງແຜ່ນ ແລ້ວກະຊິໄດ້ໂຕນີ້ອີກເນາະ ໜຶ່ງແຜ່ນເນາະ ເປັນໂຕຢ່າງເນາະ. ໂອເຄ ສຳລັບຄົນສົນໃຈເນາະ ສັ່ງໄດ້ທີ່ເພຈ 46 ດີເຈ ເນາະ. ເອີຍ ອີກຢ່າງເນາະ ເພິ່ນໄດ້ສະປອນເຊີເນາະ ນີ້ເປັນດຸມຍໍເນາະ. ດຽວໃຫ້ເບິ່ງດຸມຍໍກ່ອນ ມາ ດຽວໃຫ້ເບິ່ງດຸມຍໍເນາະ. ນີ້ເນາະ ເພິ່ນໄດ້ສະປອນເຊີດຸມຍໍຫຼັງນີ້ເນາະ ເນາະ ເປັນດຸມຍໍຫຼັງເນາະ ເປັນງານເງົາເລີຍເນາະ ນີ້ ນີ້ເນາະ ເປັນງານເງົາຄັກແນ່ເນາະ. ແລ້ວກະຊິມີນັອດອີກເນາະ ເພິ່ນສະປອນເຊີໃຫ້ເຮົາເນາະ ນີ້ນັອດຈັບສະເຕີເນາະ ສີ່ໂຕເນາະ. ໂອເຄ ຂອບໃຈຫຼາຍໆເດີ ຮ້ານ 46 ດີເຈ ເຣດຊິງ ເນາະ. ສຳລັບຄົນສົນໃຈສັ່ງເນາະ ນີ້ ດຽວຂຶ້ນເພຈໃຫ້ເບິ່ງເນາະ ນີ້ເນາະ ເພຈເນາະ ສັ່ງໄດ້ທີ່ເພຈນີ້ເລີຍເນາະ. ມີອີ່ຫຍັງມາກມາຍເນາະ ບໍ່ວ່າຈະເປັນອາໄຫຼ່ທຸກຢ່າງໃນລົດຂ້ອຍນີ້ເນາະ ນີ້ ທຸກຢ່າງໃນລົດຂ້ອຍເລີຍ ມີທຸກຢ່າງເລີຍເນາະ ໃນຮ້ານດຽວນີ້ເນາະ. ໂອເຄ ສັ່ງໄດ້ທີ່ຮ້ານນີ້ເລີຍເນາະ 46 ດີເຈ ເຣດຊິງ ເນາະ. ດຽວເຮົາຊິເລົ່າໃຫ້ຟັງເນາະວ່າ ຄລິບນີ້ເຮົາມາຈັດແນວໃດເນາະ. ໂອເຄ ກໍຄືວ່າຮ້ານ 46 ດີເຈ ເນາະ ເພິ່ນໄດ້ສະປອນເຊີແກນລໍ້ເນາະ ແກນລໍ້ພອດໜ້າຫຼັງ ແລ້ວກະແກນສະວິງອາມເນາະ ແລ້ວກະເປັນດຸມຍໍເນາະ. ເຮົາກໍເລີຍຄິດຄອນເທັນເຮົາວ່າ ເພິ່ນໄດ້ສະປອນເຊີໃຫ້ປານນີ້ ເຮົາກໍເລີຍຂຶ້ນລ່າງໃໝ່ເນາະ ກໍຄືຈັດລ່າງບານໄຊໃໝ່ເນາະ. ນີ້ຂອບ 1.2 ນິ້ວ ດຽວໃຫ້ເບິ່ງຂອບເນາະ ໃສ່ເນາະ ຂອບເປັນສະວິງອາມ ເອີຍ ເປັນລ່າງ 1.2 ເດີນີ້ ນີ້ເນາະ ຂອບ 17 1.2 ເອີຍ 1.20 1.20 ປະມານນັ້ນແຫຼະເນາະ. ນີ້ມັນຈະຂອບນ້ອຍກວ່າໂຕນີ້ເນາະ ໂຕນີ້ຈະເປັນຂອບ 1.4 ເຫັນບໍ່ນີ້ ນີ້ເນາະ ໂຕນີ້ 1.4 ເນາະ ໂຕນີ້ຈະໃຫຍ່ກວ່າເນາະ. ໂຕເດີມຕິດລົດຂ້ອຍຈະໃຫຍ່ກວ່າເນາະ ໂຕເກົ່າຂ້ອຍຈະໃຫຍ່ກວ່າ ແຕ່ວ່າໂຕນີ້ຈະນ້ອຍກວ່າເນາະ. ນີ້ ເຮົາກໍເລີຍສັ່ງພວກຊຸດລໍ້ມາຂຶ້ນລ່າງໃໝ່ເລີຍເນາະ ທັງໜ້າທັງຫຼັງເນາະ ນີ້ ດຸມດຳໜ້າ ແລ້ວກະດຸມ ເອີຍ ແລ້ວກະໜ້າຫຼັງໄປເລີຍເນາະ ລ່າງ ແລ້ວກະຢາງໃໝ່ທຸກຢ່າງເນາະ ບໍ່ເປັນ ມັນຊິເປັນຫຼາຍຢ່າງເນາະ. ໂອເຄ ມາ ດຽວເຮົາມາປະກອບກັນເລີຍເນາະ ວ່າຫຼັງຈາກທີ່ເຮົາປະກອບຂອບລໍ້ 1.2 ແລ້ວ ແລ້ວກະໃສ່ສະວິງອາມຍົນຖອຍຫູຂອງອ້າຍແມັກກີ້ແລ້ວ ແລ້ວກະຈັດນັອດພອດເນາະ ເອີຍ ຈັດແກນລໍ້ພອດນີ້ ຈັດແກນລໍ້ພອດທັງສາມໂຕເນາະ ແລ້ວກະແກນ ເອີຍ ແລ້ວກະນັອດຈັບໂຊກຫຼັງເນາະ ວ່າມັນຊິງາມສ່ຳໃດເນາະ. ໂອເຄ ຄລິບນີ້ເຮົາຊິມາປ່ຽນສະເຕີໃໝ່ເລີຍເນາະ. ນີ້ ເຮົາມາຈັດເປັນສະເຕີ 28 ເນາະບາດນີ້. ດຽວບາງທີເຮົາຈະຈັດເປັນລູກ 50 ມິນເນາະ ຈະກັບຄືນເປັນ 50 ມິນເນາະ ບາງທີເດີ ອັນນີ້ອາດຈະກັບເປັນ 50 ມິນຄືເກົ່າເນາະ ບາງເທື່ອກໍ 53 ເລີຍເນາະ. ແຕ່ວ່າຂ້ອຍໃສ່ສະເຕີ 28 ເພາະວ່າຂ້ອຍຈະໄລ່ລົດໃໝ່ເນາະ ຂ້ອຍຈະບໍ່ເອົາໄລຍະທາງໄກເນາະ ຈະໄລ່ປະມານ 201 ແມັດເນາະ ຄື 201 ແມັດເນາະ. ເຮົາຈະໄລ່ລົດໃໝ່ຂອງເຮົາ. ໂອເຄ ມາ ດຽວເຮົາຂໍອະນຸຍາດປະກອບ ທຸກຢ່າງແລ້ວ ແລ້ວເຮົາຊິໃຫ້ມາເບິ່ງຊົງອີກເທື່ອໜຶ່ງເນາະ ວ່າຊົງຂອງມັນຈະງາມສ່ຳໃດເນາະ. ໂອເຄ ໄປກັນເລີຍ ເພື່ອເປັນການເສຍເວລາເນາະ. ແຕ່ວ່າຄລິບນີ້ເຮົາຈະບໍ່ຕັ້ງກ້ອງປ່ຽນໃຫ້ເບິ່ງເນາະ ເພາະວ່າຄລິບມັນຈະຍາວເກີນໄປເນາະ ມັນຈະໃຊ້ເວລາດົນເຕີບເນາະ ເພື່ອເຮົາຈະປ່ຽນແລ້ວເນາະ ທຸກຢ່າງ ໂອ້ ມັນມີຫຼາຍຢ່າງເນາະ ເພື່ອເຮົາຈະປ່ຽນແລ້ວເນາະ ມັນຈະມີຫຼາຍເນາະ. ດຽວເຮົາມາຕັດໄປຕອນທີ່ເຮົາແລ້ວທຸກຢ່າງເລີຍເນາະ ເພື່ອບໍ່ເປັນການເສຍເວລາເນາະ. ໂອເຄ ໄປ. ເອີຍ ດຽວກ່ອນຊິໄປ ດຽວເຮົາໃສ່ສະເຕີ 26 ຄືເກົ່າເນາະ ເພາະວ່າຖ້າເຮົາໃສ່ 28 ໂສ້ຂອງເຮົາມັນຈະບໍ່ເຖິງເນາະ ເພາະວ່າມັນຢ່ອນສຸດແລ້ວເນາະ. ດຽວເຮົາເອົາສະເຕີ 26 ໃສ່ຄືເກົ່າເນາະ. ໂອເຄ ສະເຕີ 28 ໄດ້ອອກເນາະ ຊື້ມາລ້າໆເນາະ ເອົາອອກຄືເກົ່າເນາະ ຈະໃສ່ເປັນ 26 ຄືເກົ່າເນາະ ເພາະວ່າໂສ້ມັນຈະບໍ່ເຖິງເດ້ລະ. ໂອເຄ ໄປ ດຽວເຮົາຕັດໄປຕອນທີ່ເຮົາແລ້ວທຸກຢ່າງເນາະ ເພື່ອບໍ່ເປັນການເສຍເວລາເນາະ ໄປກັນເລີຍ ໄປ. ໂອເຄທຸກຄົນ ຫຼັງຈາກນັ້ນເຮົາກໍໄດ້ປະກອບເປັນທີ່ຮຽບຮ້ອຍເນາະ. ນີ້ ດຽວໃຫ້ເບິ່ງຊົງກ່ອນ ນີ້ເນາະ ປະກອບແລ້ວແລ້ວ ນີ້ຊົງກໍດຽວໃຫ້ເບິ່ງອ້ອມເນາະ ຊົງຈະປະມານນີ້ເລີຍເນາະ ນີ້. ນີ້ເນາະ ຊົງກໍຈະປະມານນີ້ເລີຍເນາະ. ຊົງດຳໆເນາະ ມັນກໍຈະສູງນີ້ເນາະ ເພາະວ່າຢາງໂຕນີ້ເປັນຢາງຂອບສູງ ນີ້ເນາະ ເປັນຢາງຂອບສູງເນາະໂຕນີ້. ດຽວເຮົາຣີວິວຢາງໃຫ້ເບິ່ງເນາະ ອ້ອມກັນ. ອັນນີ້ກໍບັນຍາກາດຍາມແລງເນາະ. ໂອເຄ ນີ້ເນາະ ດຽວໃຫ້ເບິ່ງຂອບຢາງກ່ອນເນາະ ເປັນຢາງໃສວະ ນີ້ເນາະ 45/90 ເນາະ ນີ້ 45/90 ເນາະ ແຕ່ວ່າໂຕນີ້ເປັນແກ້ມສູງເນາະ ຢາງເປັນແກ້ມສູງເນາະ ນີ້ເຫັນບໍ່ ຂອບມັນຈະສູງກວ່າໂຕເກົ່າຂ້ອຍເນາະ ໂຕເກົ່າມັນຈະຕ່ຳເນາະ ມັນຈະເຂດນິດໜຶ່ງເນາະ ໂຕນີ້ມັນຈະສູງເນາະ ເພາະວ່າມັນເປັນຢາງຂອບສູງເນາະ ນີ້. ສ່ວນໂຕນີ້ເປັນດຸມຍໍ້ເນາະ ນີ້ ອັນນີ້ເປັນດຸມຍໍ້ເນາະ ດຸມຍໍ້ຂອງຮ້ານ 46 ດີເຈ ເຣຊິງເນາະ ເພິ່ນໄດ້ສະປອນເຊີໃຫ້ເນາະ ນີ້ປະມານນີ້ເລີຍເນາະ. ນີ້ຄືດຸມຍໍ້ກໍໄດ້ປ່ຽນໃໝ່ເນາະ ແລ້ວກໍພື້ນສີໃໝ່ເບິດ ແລ້ວກໍຂອບລໍ້ກໍຊື້ໃໝ່ເນາະ ນີ້ຂອບລ່າງເນີ້ຍຊື້ໃໝ່ເນາະ. ອັນນີ້ກໍຄືແກນພອດເນາະ ນີ້ແກນພອດໂຕເດັດຂອງເຮົາເນາະ ແກນພອດນີ້ ແລ້ວກໍນັອດຈັບຫູໂຊກພອດເນາະ ນີ້. ອັນນີ້ກໍເປັນສະປອນເຊີຈາກຮ້ານ 46 ດີເຈ ເຣຊິງເນາະ ປະມານນີ້ ໃຫ້ເບິ່ງ ເນາະ ຝັ່ງນີ້ກໍເລີຍ ເປັນແກນພອດຄືດຽວ. ອັນນີ້ກໍເປັນນັອດພອດຈັບຫູໂຊກເນາະ ນີ້. ອັນນີ້ກໍເປັນອາມເນາະ ອາມເປັນອາມຂອງ MK ເຣຊິງເນາະ ນີ້ ອາມ MK ເຣຊິງເນາະ. ອັນນີ້ກໍເປັນອາມຂອງແບຣນຮ້ານ 46 ດີເຈ ເຣຊິງເນາະ ນີ້. ໃຜສົນໃຈກໍສັ່ງຊື້ເລີຍເນາະ ດຽວທ້າຍຄລິບເຮົາຂຶ້ນເຟສ ເອີຍ ຂຶ້ນເພຈໃຫ້ໜ້າເບິ່ງ ເອີຍ ຂຶ້ນເພຈໃຫ້ເບິ່ງອີກເທື່ອໜຶ່ງເນາະ ນີ້ເນາະ. ໃຫ້ເບິ່ງ ອັນນີ້ເຮົາມາໃຫ້ເບິ່ງຊົງຊື່ເນາະ. ໂອເຄ ນີ້ ອັນນີ້ກໍເປັນແກນສະວິງອາມເນາະ ພອດຄືດຽວ ທາງໜ້ານີ້ ທາງໜ້າກໍເປັນແກນພອດເນາະ ນີ້ພອດ ອັນນີ້ກໍເປັນຂອງພອດຄືກັນເນາະ. ທາງໜ້າກໍປ່ຽນໃໝ່ເນາະ ນີ້ເປັນດຳເນາະ ດຳໜ້າກໍປ່ຽນໃໝ່ຄືກັນເນາະ ນີ້ດຳໜ້າປ່ຽນໃໝ່ເນາະ. ຂອບລໍ້ກໍຊື້ໃໝ່ ຢາງຂຶ້ນໃໝ່ເບິດເລີຍເນາະ ນີ້ໃໝ່ທຸກຢ່າງເນາະ. ຊຸດລໍ້ນີ້ໃໝ່ແມ່ນ ຊຸດລໍ້ນີ້ແມ່ນຊື້ໃໝ່ທຸກຢ່າງເລີຍເນາະ ບໍ່ມີອັນເດີມຈັກອັນເນາະ ຊື້ໃໝ່ເບິດທຸກຢ່າງເນາະ. ບລັອກໂຊກກຶງເນາະ ປະມານນີ້ເນາະ. ຄລິບນີ້ກໍເຮົາມາຣີວິວຄ່າວໆເນາະ ກໍຄືມາຣີວິວໃຫ້ເບິ່ງວ່າ ເຮົາໃສ່ອາມຖອຍຫູເນາະ ອາມຍົນຖອຍຫູ ແລ້ວກໍໃສ່ແກນພອດ ໄຂ່ ນີ້ແຫຼະ ໃສ່ແກນພອດໜ້າຫຼັງ ແລ້ວກໍໃສ່ແກນສະວິງອາມພອດເນາະ ວ່າຊົງມັນຈະງາມສ່ຳໃດເນາະ. ນີ້ ຊົງກໍຈະປະມານນີ້ເລີຍເນາະ ນີ້. ໂອເຄເນາະ ຄລິບນີ້ກໍເຮົາກໍບໍ່ໄດ້ມີຫຍັງຫຼາຍເນາະ ເຮົາມາປ່ຽນດຸມ ເອີຍ ປ່ຽນຊຸດລໍ້ໃໝ່ ວ່າງ່າຍໆຊະເນາະ ປ່ຽນຊຸດລໍ້ໃໝ່ໜ້າຫຼັງເນາະ ໃໝ່ທຸກຢ່າງເລີຍເນາະ. ແລ້ວກໍມາເພີ່ມແກນພອດເນາະ ກໍຄືແກນລໍ້ໜ້າຫຼັງພອດ ແກນສະວິງອາມພອດ ແລ້ວກໍນັອດຈັບຫູ ເອີຍ ນັອດຈັບໂຊກພອດເນາະ ນີ້. ອັນນີ້ຂອງຈາກນີ້ແມ່ນຮ້ານ ເອີຍ ແມ່ນຈາກຮ້ານ 46 ດີເຈ ເຣຊິງເບິດເລີຍເນາະ. ສຳລັບຄົນທີ່ສົນໃຈເນາະ ຢາກສັ່ງອາໄຫຼ່ ບໍ່ວ່າຊິເປັນຊຸດລໍ້ເນາະ ເປັນດຸມໜ້າຫຼັງເນາະ ເປັນເບາະລົດ ເປັນຊຸດສີ ເປັນໂຊກ ເປັນຫຍັງເນາະ ມີທຸກຢ່າງເນາະ ອາໄຫຼ່ລົດເນາະ ສັ່ງໄດ້ທີ່ເພຈ 46 ດີເຈ ເຣຊິງເນາະ. ດຽວຂຶ້ນເພຈເບິ່ງ ນີ້ເນາະ ນີ້ຕາມເພຈນີ້ເລີຍເນາະ ເປັນເພຈ 46 ດີເຈ ເຣຊິງເນາະ ມີອາໄຫຼ່ຫຼາຍເນາະ ລອງເຂົ້າໄປເລືອກເບິ່ງ ແລ້ວກໍຊື້ເລີຍເນາະ ລາຄາຖືກໆເນາະ ງ່າຍໆ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍມາ ນີ້ແຫຼະ ຄືເຫັນແລ້ວເນາະ ມາປ່ຽນອາໄຫຼ່ເກົ່າອອກ ແລ້ວກໍເພີ່ມເຕີມໜ້ອຍໜຶ່ງເນາະ ກໍຄືເພີ່ມເຕີມກໍຄືລາສີມັນຫັ້ນແຫຼະ ເປັນແກນພອດເນາະ ນີ້ແຫຼະ ປະມານນີ້ເນາະ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ດຽວເຈີກັນໃໝ່ຄລິບໜ້າເນາະ. ເຮີ້ຍ ໄອ້ເหี้ຍ ເອີຍ ເຮົາລືມຫັນນັອດພອດເນາະ. ເອີຍ ໂອ້ໂຫ ເຮົາຂີ່ມັນໄດ້ຈັ່ງໃດວະ? ອັນນີ້ນັອດນີ້ບໍ່ໄດ້ເຫ້ຍເດີ ແຕ່ວ່າເຮົາລືມຫັນເນາະ ຢູ່ເຮືອນນຳພາພຸ້ນເນາະ. ໂອເຄ ຄລິບນີ້ກະ ເອີ ເອີຍ ບໍ່ຊີຣຽສດອກ ເພາະວ່າລືມຫັນຊື່ເນາະ ເຮົາກໍລືມຫັນຊື່ເນາະ ບໍ່ຊີຣຽສດອກ. ອັນນີ້ເຮົາລືມຫັນຢູ່ເຮືອນ ເຮົາປ່ຽນຕີນ ເຮົາລືມຫັນໃສ່ເນາະ ບໍ່ເປັນຫຍັງດອກ. ອັນນີ້ເຮົາມາຖ່າຍຢູ່ປ້ຳນ້ຳມັນເນາະ ຖ່າຍຢູ່ປ້ຳນ້ຳມັນເນາະ. ໂອ້ໂຫ ຂັບມາຈາກເຮືອນກໍໄກເຕີບເນາະ ດີແຕ່ບໍ່ຕາຍເນາະ. ເຮັດໃດລືມຫັນນັອດພອສ ໂອ້ ເຮັດໃດເຊ. ໂອ້ຍ ລົດໃຜເນາະ ສຽງດັງແທ້ ນີ້ເນາະ. ໂອເຄ ປະມານນີ້ເນາະ ດຽວເບິ່ງຊົງອອຍມາເບິ່ງເນາະ. ນີ້ຊົງກັບມັນເລີຍເນາະ ນີ້ເລີຍ ນີ້ເນາະ ຊົງປະມານນີ້ເລີຍເນາະ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ດຽວເຈີກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ກໍຂໍລາໄປກ່ອນ ບາຍບາຍ let's go bye.